ດຽວພູເງິນຈະມາອັບເດດຣີວິວບ້ານໃຫ້ເບິ່ງເລີຍເດີ. ອັນນີ້ຄືທາງໜ້າບ້ານເດີ ດຽວຈະພາເຂົ້າໄປທາງໃນເລີຍ ໄປເບິ່ງຫ້ອງທາງໃນ. ຫ້ອງໂຖງຈະເປັນຫ້ອງທີ່ກວ້າງແຮງເດີ ກວ້າງສະຫວັດສະເຫວີຍເລີຍ. ຢູ່ນຳກັນທັງໝົດຈະມີຢູ່ສາມຫ້ອງນອນ ມີສາມຫ້ອງນ້ຳເດີ. ອັນນີ້ຄືຫ້ອງນອນເດີ ຫ້ອງນອນໂຕນີ້ຈະມີຫ້ອງນ້ຳຕິດໂຕຢູ່ໃນພ້ອມເລີຍ. ຫ້ອງນ້ຳຕິດໂຕຢູ່ໃນຫ້ອງຈະມີຢູ່ສອງຫ້ອງນຳກັນເດີ. ຫ້ອງນີ້ກໍຈະເປັນຫ້ອງນອນເດີ ຈະມີຫ້ອງນ້ຳທີ່ຕິດໂຕຢູ່ໃນຫ້ອງເລີຍ ແລະ ຈະມີຢູ່ຫ້ອງຄົວ ຍ່າງອອກໄປທາງນີ້ ກວ້າງແຮງ. ຫ້ອງນີ້ຈະບໍ່ມີຫ້ອງນ້ຳຕິດໂຕເດີ ນີ້ຄືຫ້ອງຄົວເລີຍ ຈະມີຫ້ອງນ້ຳລວມຢູ່ທາງນອກເນາະ ໃຊ້ອຸປະກອນທີ່ທັນສະໄໝເລີຍນະ. ຈະມີທັງຫຼັງທັງຂ້າງທີ່ກວ້າງ ສາມາດຕໍ່ເຕີມເຮັດເຮືອນຄົວອີ່ຫຍັງແຕ່ງກິນຢູ່ທາງນອກໄດ້ອີກເດີ. ທາງຫຼັງຈະອ້ອມ